ອັນນີ້ຈະເປັນກົກອ້ອຍນຽມເນາະ ຄົນແຖວນີ້ທີ່ເຂົາເຈົ້າມັກປູກ ສຳລັບເວລາເຂົາເຈົ້າເຮັດໄຮ່ເຮັດນາແລ້ວ ເຂົາເຈົ້າຢາກນ້ຳເນາະ ເຂົາຈະສາມາດເອົາອ້ອຍນຽມໂຕນີ້ມາກິນ ມັນຈະມີລົດຊາດຫວານເນາະ ຄືກົກອ້ອຍຫັ້ນແຫຼະ ແຕ່ວ່າອ້ອຍນຽມໂຕນີ້ມັນຈະປູກງ່າຍກວ່າກົກອ້ອຍເນາະ ຈະໃຊ້ເວລາປູກປະມານ 3 ເດືອນກໍໄດ້ກິນແລ້ວ ແລ້ວກໍກາຍ 3 ເດືອນໄປ ມັນກໍຈະແກ່ເນາະ ແລ້ວເຂົາເຈົ້າຈະເອົາໂຕດອກຂອງອ້ອຍນຽມໂຕນີ້ເນາະ ຫຼືວ່າໝາກຂອງອ້ອຍນຽມໂຕນີ້ມາປູກຂອງປີໜ້າເນາະ. ຕອນນີ້ກຳລັງຈະໄປເອົາອ້ອຍນຽມ ບັກຫຼາຍ ເຂົາເຈົ້າເລືອກໂຕໃດມັນແກ່ທີ່ສຸດ. ອ້ອຍນຽມ ອັນນີ້ກົກອ້ອຍນຽມ ເປັນດອກແກ່ປະມານນີ້ ເຂົາເຈົ້າກໍກິນໄດ້ລະ. ກໍໃຫ້ເຂົ້ານາງາມຫຼາຍຍາມນີ້. ໄປເລີຍ. ສ່ວນຫຼາຍເວລາກິນ ເຂົາເຈົ້າປາກເປັນຄົນ ແຕ່ເອົາມືດຶງເປືອກມັນອອກກໍໄດ້ເນາະ ມັນບໍ່ແມ່ນອັນອ້ອຍໂຕທີ່ເຂົາເຈົ້າອັນນັ້ນ ກໍຈະກິນແບບທຳມະຊາດແບບນີ້ແຫຼະ ແກງສົດໆ. ອັນນີ້ອ້ອຍນຽມເນາະ ແຖວນີ້. ລະ ເອົາເລີຍ. ໄປ ໂອ້ ບ່ອນຖຽງໄຮ່ ຈະກັບໄປບ່ອນເກົ່າອີກ. ໂອ້ ທຳມະຊາດດີຫຼາຍແຖວນີ້ເດີພີ່ນ້ອງ ຜູ້ໃດຢາກກິນອ້ອຍນຽມນຳກັນເດີ ໃຫ້ກົກອ້ອຍນຽມ. ດອກແກ່ແລ້ວ ເດືອນນີ້ ກະປູກມານີ້ເກືອບ 3 ເດືອນແລ້ວ ດອກແກ່ກໍເລີຍລົດຊາດຫວານແລ້ວ. ກັບ ນີ້ກັບມານີ້ ພໍແລ້ວ ກັບໄປຖຽງນານ້ອຍໆເທົ່ານັ້ນແຫຼະ. ປ້ອນເລີຍ. ເດັກນ້ອຍເຂົາເຈົ້າມາແຖວນີ້ ເຂົາມີຄວາມສຸກກັບການກິນ. ເຊັດກອກແປັບໜຶ່ງ. ອ້ອຍນຽມ. ເອົາເລີຍ ໄຜ່ ເອົາອີກ ອັນນີ້ແຫຼະ ໄປເລີຍ ລາວຕິນະ ລາວຕິນະ ເອີ ລາວຕິ ລາວຕິ ອ້ອຍນຽມກໍຈະເປັນອ້ອຍທີ່ເຂົາເຈົ້າບໍ່ຈຳເປັນຕ້ອງເອົາພ້າມາເປືອກປອກເນາະ ກິນງ່າຍໆ ໃຊ້ເວລາປູກ 3 ເດືອນກໍໄດ້ກິນ.